ຕືອນຢ່າຫຼົງເຊື່ອເພຈປອມ, ລະວັງຂ່າວເທັດ. ໃນຊ່ວງນີ້ມີເພຈປອມເກີດຂຶ້ນຫຼາຍເຕັມເຟສບຸກ ທີ່ລອກຮຽນແບບຫຼາຍເພຈໃນປະເທດລາວ, ບໍ່ວ່າຈະເປັນເພຈຂ່າວໂທລະໂຄ່ງ, ໜັງສືພິມລາວພັດທະນາ, ເພຈຂ່າວປະກາດ, ເພຈຂ່າວລາວໂພສ, ລວມເຖິງທາເກັດແມັກກາຊີນດ້ວຍ, ເຊິ່ງຈະຖືກນຳໂລໂກ້ ແລະ ຮູບໂປຣໄຟລ໌ຂອງເພຈໄປສ້າງບັນຊີໃໝ່ໃຫ້ຄືກັນກັບເພຈແທ້ ກ່ອນຈະໃຊ້ເຜີຍແຜ່ຂ່າວປອມທີ່ບໍ່ມີມູນຄວາມຈິງ, ສົ່ງຜົນໃຫ້ຜູ້ຕິດຕາມຫຼາຍຄົນຫຼົງເຊື່ອ ແລະ ເກີດຄວາມເສຍຫາຍຢ່າງຫຼວງຫຼາຍ. ລ່າສຸດໄດ້ມີເພຈທາເກັດແມັກກາຊີນປອມ ໄດ້ລົງຂ່າວເທັດກ່ຽວກັບການເປີດຮ້ານມາແຊວ ທີ່ມີລູກຄ້າ 3,000 ກວ່າຄົນຕໍ່ແຖວຍາວ 5 ຊົ່ວໂມງ ແລະ ພະຍາຍາມຫຼອກໃຫ້ກົດລິງສັ່ງຊື້ສິນຄ້າ. ຂໍຢືນຢັນວ່າຂ່າວນີ້ເປັນຂ່າວເທັດ ແລະ ທາເກັດແມັກກາຊີນເຮົາຈະບໍ່ນຳສະເໜີເລື່ອງລາວທີ່ບໍ່ມີຂໍ້ມູນ ຫຼື ຂ່າວເທັດລັກສະນະນີ້. ແລ້ວເຮົາຈະຮູ້ໄດ້ແນວໃດວ່າເພຈໃດເປັນເພຈແທ້ ຫຼື ເພຈປອມ? ຂັ້ນຕອນເບື້ອງຕົ້ນ, ກວດສອບຈຳນວນຜູ້ຕິດຕາມ. ເພຈປອມມັກຈະມີຈຳນວນຜູ້ຕິດຕາມນ້ອຍຫຼາຍ, ອາດເປັນຫຼັກສິບ, ຫຼັກຮ້ອຍ, ຂະນະທີ່ເພຈແທ້, ຕົວຢ່າງ ທາເກັດແມັກກາຊີນ ຈະມີຜູ້ຕິດຕາມ 400,000 ກວ່າຄົນ, ສ່ວນເພຈແທ້ອື່ນໆ ກໍມີຖານຜູ້ຕິດຕາມຈຳນວນຫຼາຍເຊັ່ນກັນ. ສ່ວນເນື້ອຫາຂ່າວປອມຈາກເພຈປອມ ໂດຍຈະສ້າງໂດຍມິດສາຊີບ ແລະ ພວກເຂົາຈະພະຍາຍາມລໍ້ລວງໃຫ້ເສຍເງິນ ໂດຍການກະຕຸ້ນດ້ວຍໂປຣໂມຊັນເກີນຄວາມຈິງ, ແຈກເຄື່ອງລາຄາຫຼັກສິບລ້ານ ແຕ່ໃຫ້ຈ່າຍກ່ອນພຽງຫຼັກແສນ ແລະ ວິທີອື່ນໆ ເພື່ອລໍ້ລວງໃຫ້ຄົນສົນໃຈ. ແລ້ວຫາກວ່າເຫັນເພຈປອມ, ເຮົາຄວນເຮັດແນວໃດ ເພື່ອປ້ອງກັນການແຜ່ກະຈາຍຂອງຂໍ້ມູນປອມ ແລະ ການຕົກເປັນເຫຍື່ອຂອງເພຈປອມ? ທຸກຄົນສາມາດຊ່ວຍກັນປະຕິບັດຕາມຂັ້ນຕອນນີ້ໄດ້. ຂັ້ນຕອນທີ 1 ລາຍງານ ຫຼື ກົດຣີພອດເພຈປອມທັນທີ, ແລ້ວຄວນສົ່ງລິງເພຈປອມໃຫ້ໝູ່ຮ່ວມງານ ຫຼື ຄົນໃກ້ຕົວຊ່ວຍກັນຣີພອດ, ເພີ່ມໂອກາດໃຫ້ເຟສບຸກດຳເນີນການລຶບເພຈປອມອອກໂດຍໄວ. ຂັ້ນຕອນນີ້ຫາກທຸກທ່ານພົບເຫັນ ກໍສາມາດຊ່ວຍກັນກົດຣີພອດໄດ້. ຂັ້ນຕອນທີ 2 ແຈ້ງເຕືອນລົງໃນເພຈ ຫຼື ແຈ້ງພັນທະມິດ ແລະ ສື່ອື່ນໆ ເພື່ອປ້ອງກັນການເຂົ້າໃຈຜິດ. 3 ເກັບຫຼັກຖານ, ແຄປໜ້າຈໍ, ເກັບລິງ ແລະ ບັນທຶກຂໍ້ຄວາມປອມຕ່າງໆ ຈາກເພຈປອມໄວ້ ເພື່ອໃຊ້ເປັນຫຼັກຖານຫາກຈະມີການດຳເນີນຄະດີທາງກົດໝາຍພາຍຫຼັງ. ແລະ ແນ່ນອນ, ສິ່ງທີ່ບໍ່ຄວນເຮັດກໍຄື ຢ່າຕອບໂຕ້ ຫຼື ສະແດງຄວາມຄິດເຫັນຢູ່ເພຈປອມ, ເພາະຈະເຮັດໃຫ້ເພຈປອມໄດ້ຮັບເອັນເກຈເມັນ ແລະ ອາດເຮັດໃຫ້ເພຈປອມກະຈາຍຫຼາຍຂຶ້ນ. ໃນຍຸກທີ່ຂໍ້ມູນຂ່າວສານແຜ່ກະຈາຍຢ່າງວ່ອງໄວ, ການລະມັດລະວັງ ແລະ ກວດສອບແຫຼ່ງທີ່ມາຂອງຂ່າວຈຶ່ງສຳຄັນຫຼາຍ. ຂໍໃຫ້ທຸກທ່ານມີສະຕິ ແລະ ພິຈາລະນາຢ່າງຮອບຄອບກ່ອນເຊື່ອ ຫຼື ແຊຂໍ້ມູນໃດໆ. ຫາກທ່ານພົບເຫັນເພຈປອມ ຫຼືວ່າຂ່າວປອມ, ຢ່າລັງເລທີ່ຈະແຈ້ງເຕືອນ ແລະ ຣີພອດ ເພື່ອປ້ອງກັນສັງຄົມຂອງເຮົາຈາກການຫຼອກລວງອອນລາຍ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງທາເກັດແມັກກາຊີນ ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດຊັບສະໄຄຣບ໌ ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງທາເກັດແມັກກາຊີນ.